ທຳອິດນະ ເຂົາມັກ ເຂົາຊື່ນຊອບໃນໂຕເຮົາຢູ່. ໂດຍ. ພໍດົນໆໄປແລ້ວເຂົາ ເຂົາຄຽດເຂົາກໍຊັງ. ເຂົາຄຽດເຂົາຊັງ ເຂົາ ອີກເທື່ອໜຶ່ງໄປພີ່ນ້ອງນີ້ ຈະໄດ້ວ່າເຮືອນເພິ່ນນີ້ແຫຼະ ຢູ່ນອນກັນສາມຄົນໃນນີ້ແລ້ວເນາະ. ຜູ້ໃດນະຊິມານອນໃຫ້ເບິ່ງນີ້? ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ມື້ນີ້ກໍໄດ້ມາຢ້ຽມຢາມຖາມຂ່າວອີກເຊັ່ນເກົ່າເຊັ່ນເຄີຍ ຄອບຄົວຂອງນ້ອງນົກ ພໍ່ແມ່ພີ່ນ້ອງ ເພິ່ນກໍຢູ່ໃນຖານະທີ່ຍາກຈົນ ບໍ່ມີເຮືອນຢູ່. ກໍຫຼາຍຄົນຖາມວ່າເພິ່ນມີສາມີມີຜົວບໍ່? ນີ້ແຫຼະໜ້າຕາຂອງຜົວເພິ່ນ ພໍ່ແມ່ພີ່ນ້ອງ. ດຽວຊິມາຖາມຂ່າວໆ ຜົວເພິ່ນເຮັດອີ່ຫຍັງ ເຮັດງານຫຍັງ ພໍ່ແມ່ພີ່ນ້ອງ. ດຽວຊິມາຖາມເພິ່ນເນາະ ວ່າແຕ່ລະມື້ເພິ່ນເຮັດຈັ່ງໃດ ຢູ່ຈັ່ງໃດ ການເປັນຢູ່ເປັນມາຂອງເພິ່ນ ຄືໄດ້ມາຢູ່ຈັ່ງຊີ້ເນາະ. ໄປ ໃຫ້ພີ່ນ້ອງໄປຟັງນຳກັນ. ເອົາ ສະບາຍດີເນາະ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ອ້າຍຊື່ຫຍັງເນາະ? ຊື່ຫຼ້າ. ຊື່ຫຼ້າ. ໂດຍ. ໂອ້ ອັນນີ້ນ້ອງນົກເນາະ. ໂດຍ ໂດຍ ນີ້ນ້ອງນົກ. ອັນນີ້ລູກສາວບໍ່? ໂດຍ. ໂດຍ ລູກສາວ ຊື່ຫຍັງ? ຈັນດີບໍ່? ໂດຍ ຊື່ຈັນດີເນາະ. ອ່ະ ມື້ນີ້ກໍໄດ້ມາ ຊິມາຖາມການເປັນຢູ່ເປັນມາ ແຕ່ລະມື້ ວ່າເພິ່ນເຮັດປີສັງ ພໍ່ແມ່ພີ່ນ້ອງເນາະ. ອາຍຸຈັກປີແລ້ວເຈົ້າ? 32 ປີ. ເອົາ ເປັນອ້າຍເນາະ. 35 ປີ. ເປັນອ້າຍເຮົາ. ແຕ່ລະມື້ອ້າຍເຮັດອີ່ຫຍັງແຕ່ລະມື້? ໂອ້ຍ ຫາກິນຫາຂຽດຫັ້ນແຫຼະ. ໂອ້ ໄປຫາຂຽດ ໄປຫາເຫັດເຕົານຳອ້າຍຫັ້ນແຫຼະ. ໂອ້ ແບ່ງເຂົາຫັ້ນແຫຼະ. ແຕ່ລະມື້ຄັນບໍ່ໄດ້ຫາກໍ ກໍບໍ່ໄດ້ກິນ. ບໍ່ໄດ້ກິນ. ເຫັດເຕົາຂາຍນີ້ບໍ່? ແມ່ນ. ໂອ້ ເຫັດເຕົາຖ່ານ. ເຫັດເຕົາຖ່ານຂາຍ. ແຕ່ພໍມາແຕ່ລະມື້ບໍ່ເຫັນ. ແມ່ນ. ໂອ້ ໄປແຕ່ເຊົ້າຈົນຮອດຄ່ຳເລີຍບໍ່? ໂດຍ. ໂອ້ ໂອ້ ໄປແຕ່ເຊົ້າຈົນຮອດຄ່ຳ ສະເພາະຈັ່ງບໍ່ເຫັນແຕ່ລະມື້ ເຫັນແຕ່ເມຍເຈົ້າເນາະ. ໂດຍ. ຮູ້ບໍ່ວ່າ ອັນ ນ້ອງເພິ່ນນີ້ທ້ອງຈັກເດືອນແລ້ວ? ໄດ້ຈັກເດືອນແລ້ວຄິດວ່າ? ບໍ່ຮູ້. ບໍ່ຮູ້ຄືກັນ. ໂດຍ. ທັງຜົວທັງເມຍເພິ່ນກໍບໍ່ຮູ້ມື້. ໂອ້ ຮູ້ແຕ່ວ່າມື້ໃດອອກ ຄືມື້ນັ້ນແລ້ວ. ກໍຊິຖ້າເບິ່ງແຕ່ເພິ່ນມື້ອອກແຫຼະ ພີ່ນ້ອງ. ມື້ໃດແມ່ເພິ່ນທ້ອງເຈັບ ກໍຊິ ຄືຊິມື້ນັ້ນແຫຼະ ໃກ້ຊິອອກເນາະ. ແມ່ນ. ການເປັນຢູ່ເປັນມາເປັນຈັ່ງໃດ ຄືໄດ້ມາຢູ່ພີ້? ວ່າພໍ່ແມ່ ຜູ້ໃດໄລ່ໜີ? ອ້າຍເຂີຍ. ໂອ້ ອ້າຍເຂີຍນີ້ຄືຜົວຂອງເອື້ອຍ. ແມ່ນ. ໂອ້ ເພິ່ນຄືໄລ່ໜີ ເປັນຫຍັງ ພໍຮູ້ບໍ່? ໂອ້ຍ ພໍແບບວ່າໄລ່ໜີ ອັນແບບວ່າເຮົາຫາກິນແບບວ່າບໍ່ໄດ້ຫັ້ນນະ ບໍ່ພໍກິນນະ. ຫາຢູ່ຫາກິນບໍ່ພໍກິນ. ແມ່ນ ແຕ່ວ່າລາວຕີຕົວວ່າ ດຽວລາວໄປຫາ ເຮົາພັດບໍ່ໄດ້. ເຮົາຄືເຮົາແຫຼະໄປຫາ. ເຮົາກໍຫາ ຫາຄືເຂົາຫາ. ເຮົາກໍຫາຄືກັນ. ແມ່ນ. ແຕ່ເຂົາວ່າເຮົານີ້ຫາບໍ່ຫຼາຍຄືເຂົາ. ແມ່ນ. ໂອ້ ບໍ່ພໍເຂົາຫັ້ນແຫຼະຫາໄດ້ ເຂົາວ່າ. ເຮົານີ້ຫາກໍບໍ່ໄດ້. ກໍເລີຍເຂົາໄລ່ໜີ. ເຂົາໄລ່ໜີ. ແມ່ນ. ກໍເລີຍມາຢູ່ນຳເຮືອນເມຍບໍ່ບັດນີ້? ແມ່ນບໍ່? ເຮືອນເມຍນີ້ນັ້ນ. ເຮືອນເມຍນີ້. ປົບຈາກບ້ານມາ. ແມ່ນ. ມາຢູ່ເຮືອນເມຍ. ແຕ່ກ່ອນຢູ່ນຳອ້າຍເຂີຍ ກໍຄືເຮືອນເອື້ອຍເນາະ. ໂດຍ. ສ່ຳວ່າຄືເຮືອນເຮົາອີກ. ກໍສ່ຳວ່າເຮືອນເຈົ້າເນາະ. ເພາະວ່າຢູ່ນຳກັນກັບອ້າຍນ້ອງເນາະ. ໂດຍ. ບັດເພິ່ນໄດ້ຜົວ ເພິ່ນວ່າບໍ່ໃຫ້ນ້ອງຢູ່ນຳ. ໂດຍ. ບໍ່ໃຫ້ນ້ອງຢູ່ນຳ ກໍສ່ຳວ່າໄລ່ນ້ອງໜີ. ປຸກເຮືອນຕ່າງກໍບໍ່ໄດ້ບໍ່? ເພິ່ນກໍບໍ່ໃຫ້ຢູ່ບໍ່ ຫຼືຈັ່ງໃດ? ບໍ່ໄດ້ ລາວໃຫ້ໜີໄປໄກໆເລີຍ. ໂອ້ ໃຫ້ໜີໄປໄກໆເລີຍ. ກໍເລີຍເຮົາມາລົງຫາພໍ່ເຖົ້າແມ່ເຖົ້າຢູ່ພີ້. ໂອ້ ເປັນຈັ່ງຊັ້ນເນາະ ຢູ່ໄກ ປຸກເຮືອນຕ່າງລົງຢູ່ຂ້າງໆກໍບໍ່ໄດ້ ທາງເອື້ອຍເພິ່ນບໍ່ໃຫ້ຢູ່ເນາະ. ໂດຍ. ປາດໂທ້ ໄປພີ່ນ້ອງ ໃຈຈືດໃຈດຳອີ່ຫຼີ. ຜິດໃຈເພິ່ນແຮງປານນັ້ນບໍ່? ທາງນີ້ເພິ່ນກໍບໍ່ມັກຄືກັນບໍ່ ທາງເຈົ້າອະ? ບໍ່ມັກ. ໂອ້ ແຮງກະຕິກແຫຼະ ຂ້ອຍນີ້ເປັນລູກຊາຍຫຼ້າ ແຮງ ບໍ່ມັກ. ແຮງບໍ່ມັກ. ໂດຍ ຢູ່ນຳເຂົາຈັກປີແລ້ວຊັ້ນ? 2-3 ປີ. 2-3 ປີ. ປາດໂທ້ ທຳອິດໃຫ້ເຂົາມັກ. ໂອ້ ໄດ້ລູກ. ທຳອິດນະ ເຂົາມັກ ເຂົາຊື່ນຊອບໃນໂຕເຮົາຢູ່. ແມ່ນ. ພໍດົນໆໄປແລ້ວເຂົາ ເຂົາຄຽດເຂົາກໍຊັງ. ເຂົາຄຽດເຂົາຊັງ ເຂົາຂັບໄລ່ໜີສົ່ງໜີເນາະ. ໃຄແຕ່ວ່າທາງນີ້ກໍມີແມ່ເນາະ. ໂດຍ. ທາງພຸ້ນພໍ່ປູ່ແມ່ຍ່າ ມີ. ແຕ່ວ່າພໍ່ປູ່ເຮົາກໍຕາຍແລ້ວ ແມ່ ໂອ້ ກໍຕາຍ. ສຳລັບພໍ່ເຈົ້າເນາະ ພໍ່ເຮົາຍັງ. ໂອ້ ພໍ່ເຈົ້າກໍຍັງ. ປະກັນແລ້ວ ປະກັນ. ໂອ້ ເພິ່ນປະກັນແທ້ພີ່ນ້ອງ. ຕ່າງຄົນຕ່າງເອົາຄອບຄົວໃໝ່ ພໍ່ກໍເອົາຄອບຄົວໃໝ່ ແມ່ກໍເອົາຄອບຄົວໃໝ່. ບໍ່ ບໍ່ ຜູ້ໃດກໍບໍ່ເອົາ. ຜູ້ໃດກໍບໍ່ເອົາ. ໂອ້ ວ່າຢູ່ໃຜຢູ່ມັນເດ້. ຢູ່ໃຜຢູ່ມັນ. ແຕ່ເຂົາກໍບໍ່ໄດ້ຢູ່ເຮືອນອ້າຍບໍ່? ບໍ່. ເຂົາບໍ່ໄດ້ຢູ່ເຮືອນເອື້ອຍ? ບໍ່ ບໍ່. ເຂົາກໍຢູ່ເຮືອນຂອງເຂົາ. ໂດຍ. ໂອ້ ແຕ່ວ່າແມ່ເຮົາໄປຢູ່ນຳອັນພີ່ນ້ອງເຂົາອີກ. ໂອ້ ເຮືອນຫຼັງ ເມືອເຮືອນຫຼັງເລີຍ. ເມືອເຮືອນຫຼັງເນາະ. ໂດຍ. ພໍ່ກໍໄປເມືອເຮືອນຫຼັງຄືກັນ. ບໍ່ ບໍ່ ຢູ່ຜູ້ດຽວ. ຢູ່ຜູ້ດຽວ ຢູ່ປ່າຢູ່ດົງ ຢູ່ປ່າຢູ່ດົງອີກ. ໂດຍ. ປາດໂທ້ ເປັນພະໄດ້ຊັ້ນເນາະ. ຢູ່ເປັນຖ້ຳ ຢູ່ຖ້ຳ ຢູ່ແຖວຖ້ຳ ຢູ່ແຖວຫຼືບ. ແມ່ນ. ໂອ້ ປາດໂທ້ ໃຫ້ເປັນນະ ກໍໃຫ້ເປັນຂ່າວດີນະ. ເພິ່ນກໍເລີຍມາຢູ່ນຳເຮືອນແມ່ເຖົ້າທາງນີ້ ໄປເປັນເນາະ ທາງນ້ອງເພິ່ນນີ້ ທາງເຮືອນແມ່ຂອງນ້ອງນົກນີ້ແຫຼະ. ເພິ່ນກໍເລີຍມາເພິ່ງພາອາໄສທາງປູ່ທາງຍ່າເພິ່ນ ພໍ່ເຖົ້າແມ່ເຖົ້າເນາະ ເອີ້ນວ່າທາງພໍ່ເຖົ້າແມ່ເຖົ້າ. ແຕ່ກ່ອນຢູ່ໃສຊະ ຫຼັງຈາກມາແຕ່ເຊໂປນນະ? ຢູ່ນາບໍ່? ຢູ່ນາ. ຢູ່ມາ ຢູ່ນາຫຼາຍປີຢູ່ບໍ່? ຫຼາຍປີ. ໂອ້ ຢູ່ນາຫຼາຍປີ ເຮັດໄຮ່ເຮັດນາຊ່ອຍເພິ່ນເນາະ. ໂດຍ. ເຮັດກໍພໍໄດ້ກິນຢູ່ບໍ່ເຂົ້າແຕ່ລະປີ? ພໍໄດ້ກິນ. ພໍໄດ້ກິນ ແບບວ່າ ພໍໄດ້ແບ່ງກັນ ພໍໄດ້ແບ່ງກັນ ກໍບໍ່ຫຼາຍ. ກໍບໍ່ຫຼາຍ. ໂດຍ. ຫຼາຍຄົນເນາະ ຢູ່ເຮືອນນີ້ກໍເນາະ. ໂດຍ. ມີແຕ່ຜູ້ຊິສ້າງຄອບສ້າງຄົວເບິດ. ນະ ພໍ່ແມ່ພີ່ນ້ອງ ອັນນີ້ຄືຊີວິດຂອງອ້າຍຫຼ້າກັບນ້ອງນົກນັ້ນແຫຼະ. ມື້ນີ້ກໍເລີຍມາເຫັນອັນຜົວເພິ່ນ ພໍ່ແມ່ພີ່ນ້ອງຫຼາຍຄົນກໍຢາກເຫັນຜົວເພິ່ນ. ເພິ່ນມີຜົວຢູ່ບໍ່ ວ່າຜົວເພິ່ນໄປໃສ ກໍຫຼາຍຄົນຖາມໃນເຟສບຸກດອກວ່າ ພໍ່ແມ່ພີ່ນ້ອງ. ສ່ວນໃນຢູທູບກໍບໍ່ປານໃດ ໃນເຟສບຸກຄົນຖາມຫຼາຍອີ່ຫຼີ. ເພິ່ນຖາມກໍເລີຍມາໃຫ້ຄຳຕອບໃຫ້ພີ່ນ້ອງ. ມື້ນີ້ກໍເຫັນຜົວເພິ່ນແຫຼະ ວ່າຜົວເພິ່ນແຕ່ລະມື້ໄປຂາຍແຕ່ຖ່ານເນາະ. ໂດຍ. ເຮັດຖ່ານຂາຍ ໄປເຝົ້າຢູ່ນາວ່າຊັ້ນເຖາະ. ເຝົ້າແຕ່ຢູ່ນາ ບັດຊິກັບມາກໍຄ່ຳໆ ຄ່ຳໆແລງໆພຸ້ນໃດ໋ ໄປພີ່ນ້ອງ. ເພິ່ນກໍເຮັດເພື່ອຄອບຄົວນີ້ແຫຼະ ກໍບໍ່ໄດ້ເຮັດເພື່ອຜູ້ໃດດອກ. ກໍໄດ້ຍິນແຕ່ເຂົາວ່າ ຜົວເພິ່ນນີ້ກໍ ປູ້ ດຸໝັ່ນຂະຫຍັນພຽນເຕີບ ໄປພີ່ນ້ອງ ເຮັດເພື່ອລູກເພື່ອເມຍ. ແຕ່ວ່າກໍສູ້ກໍໄດ້ສ່ຳນີ້ເນາະ. ໂດຍ. ກໍວ່າສ່ຳວ່າມາຢູ່ໃໝ່ແລ້ວເນາະ. ໂດຍ. ຢູ່ນາມັນກໍບໍ່ຄືຢູ່ເຮືອນນັ້ນແຫຼະ. ຫຼັງຈາກນັ້ນ ຫາກໍປີນີ້ບໍ່ມາຢູ່ບ້ານ? ຫາກໍປີນີ້. ໂອ້ ມາກໍປຸກກະຕ໊ອບມາຢູ່ແບບນີ້ເລີຍເນາະ. ໂດຍ. ຄົນໃນບ້ານກໍບໍ່ໄດ້ວ່າຫຍັງບໍ່ ຄືໄດ້ຢູ່ແບບນີ້? ຈຳເປັນບໍ່? ຈຳເປັນແຫຼະ. ແນວເຮົາບໍ່ມີ ແນວເຮົາທຸກເຮົາຍາກ. ຢູ່ແບບນີ້ໄປກ່ອນເນາະ. ໂດຍ. ຂາຍຖ່ານກໍຊິໄດ້ສ່ຳໃດເນາະ ກໍຊິໄດ້ຊື້ປາແດກແປ້ງນົວແຕ່ລະວັນໆແຫຼະ. ໂດຍ. ຢູ່ ຄັນຢູ່ພີ້ເພິ່ນກໍພໍຊິປັນດິນປັນດອນຕອນຫຍ້າໃຫ້ຢູ່ບໍ່? ບໍ່ ລາວບໍ່ມີ. ພໍໄດ້ລູກຊາຍ ລູກຫຼານເຂົາແຫຼະ. ລູກຊາຍເຂົາກໍມີເນາະ. ໂດຍ. ເຮົາກໍເປັນຫຍັງກໍລູກເຂີຍເນາະ. ໂດຍ. ເຮົາເປັນລູກເຂີຍເຂົາ ໄປພໍ ພໍລູກຫຼານລູກເຂົາອີກແຫຼະ. ອັນນີ້ກໍລູກ ຢູ່ໄປແນວນັ້ນແຫຼະ. ຊຸມື້ນະ. ອັນນີ້ກໍລູກສາວຂອງເພິ່ນ ກໍໄດ້ຍິນເພິ່ນວ່າດິນກໍເຂົາໃຫ້ແຕ່ລູກຊາຍ ເພາະວ່າຫຍັງ ເພາະວ່າທາງນີ້ໄດ້ຜົວແລ້ວກໍໄປຢູ່ທາງບ້ານຜົວເນາະ. ໂດຍ. ເຂົາກໍຊິວ່າ ຄືຊິໄປສ້າງສານຳບ້ານຜົວຫັ້ນແຫຼະ. ສ້າງເນື້ອສ້າງຕົວບ້ານຜົວ ແຕ່ມັນກໍຄືວ່າແຫຼະ ໄປບໍ່ລອດແຫຼະພີ່ນ້ອງ. ເຂົາກໍເລີຍບໍ່ມີມໍລະດົກໃຫ້ແຫຼະ ວ່າຊັ້ນເນາະ. ແມ່ນ. ໂດຍ. ບໍ່ມີມໍລະດົກໃຫ້ ກໍມາຢູ່ບ້ານ ກໍເລີຍບໍ່ມີຫຍັງ ດິນກໍບໍ່ມີ ໃຄແຕ່ວ່ານາເຂົາໃຫ້ເຮັດນຳເນາະ. ໂດຍ. ນີ້ແຫຼະຊີວິດຂອງນ້ອງນົກນະພີ່ນ້ອງ. ກະມື້ນີ້ກໍເລີຍເຫັນແມ່ຜູ້ໜຶ່ງ ເພິ່ນກໍຢາກໃຫ້ຖາກຖາງກ່ຽວກັບດິນດອນຕອນຫຍ້ານັ້ນແຫຼະພີ່ນ້ອງ. ເມື່ອກີ້ກໍໄດ້ໄປແທກ ແທກໄວ້ ແທກເບິ່ງວ່າຊັ້ນເຖາະ. ແຕ່ບໍ່ຮູ້ວ່າ ກໍຍັງບໍ່ຮູ້ວ່າເພິ່ນຊິຊ່ອຍໄດ້ສ່ຳໃດ ແຕ່ເຮົາກໍໄປແທກເບິ່ງ ເພື່ອເພິ່ນຖາມມາ ເຮົາກໍຊິໄດ້ຕອບເພິ່ນໄດ້ເນາະ. ໂດຍ. ຊິໄດ້ຕອບເພິ່ນໄດ້ ໄດ້ຫຼືບໍ່ໄດ້ ກໍຈັ່ງວ່າອີກເທື່ອໜຶ່ງ. ແຕ່ເຮົາກໍໄດ້ໄປແທກໄວ້ ໄປເບິ່ງໄວ້ ຕົກລົງລາຄາສ່ຳນັ້ນສ່ຳນັ້ນ. ເຮົາກໍແທກຈົດຄັກແນ່ເມື່ອກີ້ ຖ້າເພິ່ນຊ່ອຍກໍສາທຸນຳ ກໍຍິນດີນຳ ໃຫ້ເພິ່ນວ່າຍິນດີກັບຄອບຄົວເພິ່ນ. ຖ້າບໍ່ຊ່ອຍກໍຈັ່ງວ່າກັນໃໝ່ ກໍຂຶ້ນກັບບຸນເຮົາອີກເທື່ອໜຶ່ງເນາະ. ໂດຍ. ກໍບໍ່ໄດ້ວ່າກັນເນາະ. ເພິ່ນກໍດີຕົນແຫຼະ ແຕ່ວ່າທີ່ຫຼັກໆກໍຄືຜູ້ຢູ່ໃນທ້ອງນີ້ກໍ ຫ້ວຍ ຖ້າອອກມາຍາມຮ້ອນນີ້ ບາ ຈະຊິໄປລີ້ຢູ່ໃສນີ້ກໍຍັງບໍ່ຮູ້ເດີ. ຍາມນີ້ແລ້ວຝົນກໍຊິມາ ຝົນກໍຊິມາແລ້ວພີ່ນ້ອງ. ຮ້ອນກໍຮ້ອນ ຮ້ອນກໍຮ້ອນ ສຸດຍອດເລີຍພີ່ນ້ອງ. ເອົ້າ ມື້ນີ້ກໍຊິສ່ຳນີ້ກ່ອນພີ່ນ້ອງ. ເອົ້າ ຂອບອົກຂອບໃຈກັນເດີ. ສະບາຍດີ ສະບາຍດີ ສະບາຍດີ. ດຽວຊິພາໄປເບິ່ງເຮືອນເພິ່ນອີກເທື່ອໜຶ່ງພີ່ນ້ອງນີ້. ຈະໄດ້ວ່າ ເຮືອນເພິ່ນນີ້ແຫຼະ ຢູ່ນອນກັນສາມຄົນໃນນີ້ແລ້ວເນາະ. ຜູ້ໃດເນາະຊິມານອນໃຫ້ເບິ່ງນີ້? ໃຫ້ອ້າຍຫຼ້າບໍ່? ຢຽດຂາສຸດບໍ່ເດ້ເນາະ. ເບິ່ງໃຫ້ອ້າຍຫຼ້າຂຶ້ນໄປເບິ່ງ. ປ້າດ ນີ້ທາງນີ້ກໍອ້າຍຫຼ້າເລີຍນະ. ໂອ້ ທາງນັ້ນ ຢູ່ທາງກາງ ຢູ່ທາງນີ້. ໂອ້ ຜົວນີ້ຍອມນອນໃສ່ແປ້ນເນາະ. ໂດຍ. ຍອມນອນໃສ່ແປ້ນ ລູກກໍນອນສາດ ເມຍຕ້ອງໄດ້ນອນໝ່ອງນຸ່ມໆ. ຜູ້ຖືພາ. ບັດເຂົ້າປາອາຫານ ເຂົ້າເດ້ຊະ ເຂົ້າສານນຳມາແຕ່ໃສ? ເຂົ້າສານຂໍນຳພີ່ນ້ອງແຖວບ້ານແຖວນີ້ແຫຼະ. ໂອ້ ຊື້ແບບວ່າເປັນລູກເປັນນ້ອຍ ຂາຍຖ່ານກໍຊື້ມາ. ໂອ້ ເອົາເງິນຕົວຂາຍຖ່ານນະໄປຊື້ເປັນໂລເອົາເນາະ. ໂດຍ. ໂອ້ 10 ໂລ 20 ໂລກໍວ່າກັນໄປເນາະ. ໂດຍ. ໂອ້ ຖ່ານນີ້ຂາຍແຕ່ລະເທື່ອໄດ້ຫຼາຍຢູ່ບໍ່? ກໍບໍ່ໄດ້ຫຼາຍອ້າຍເອີຍ. ປັນກັນສອງຄົນເນາະ. ໂດຍ. ບາງເທື່ອໄດ້ຜູ້ໜຶ່ງສອງສາມແສນ. ໂອ້ ໄດ້ສອງສາມແສນກີບ ກໍປະມານ 500. ຕ້ອງຫຼາຍສອບເຕີບເດ້ເນາະ. ນີ້ແຫຼະ ໄປພີ່ນ້ອງ ຜ້າຫົ່ມອັນນັ້ນນະ ຜ້າຫົ່ມ ໂຕ ຜ້າຫົ່ມເຈົ້າມາຄັກແທ້. ມີແຕ່ຜ້າຫົ່ມຕົວດຽວແຫຼະ ໃໝ່ກວ່າໝູ່ເນາະ. ໂດຍ. ໝອນນີ້ຈະບໍ່ມີບໍ່? ມີອັນດຽວນີ້ ໝົດຕົວນີ້ແຫຼະໝອນ. ໂຕ ອັນນັ້ນກໍຜ້າຫົ່ມເພິ່ນໄປພີ່ນ້ອງ. ຄືຊິໃຫ້ເມຍຕູມເນາະ. ໂດຍ. ເຈົ້ານີ້ຄືຊິບໍ່ຕ້ອງຕູມຫຍັງແຫຼະ. ໂດຍ. ອາກາດມັນຮ້ອນເນາະ. ໂດຍ. ຄັກໆໆ ອັນນີ້ກໍເຮືອນຄົວເພິ່ນ ໝໍ້ເຮັດຢູ່ເຮັດກິນ ໜຶ້ງເຂົ້າເປົ່າໄຟ ນີ້ແຫຼະ. ຍາມນ້ຳກະໄປເອົານຳເຂົາເນາະ. ໂດຍ. ອັນນີ້ກະໄດເກົ່າເພິ່ນໄປພີ່ນ້ອງ ບາດານເກົ່າເພິ່ນ. ເອົາ ພີ່ນ້ອງກະຊິນີ້ກ່ອນເດີ ບັດນີ້ກະມາຢ້ຽມຢາມຖາມຂ່າວຄອບຄົວອ້າຍຫຼ້າ ນ້ອງນົກ ແລ້ວກະນ້ອງ ຈັນດີ ພໍ່ແມ່ພີ່ນ້ອງ. ມື້ນີ້ກະຊິອຳລາພາຈາກກ່ອນ ພຽງເບິດເທົ່ານີ້. ຈັ່ງໃດກະຝາກແຊແດ່ເດີ ພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈ ເພື່ອເປັນສະພານບຸນ. ບ່າວນົງກະຍິນດີເປັນສະພານບຸນໃຫ້ ພໍ່ແມ່ພີ່ນ້ອງຄົນໃດທີ່ຢາກຊ່ອຍເຂົ້າປາອາຫານ ຫຼືຢາກຊ່ອຍວັດຖຸສິ່ງຂອງ ກະສາມາດຕິດຕໍ່ໄດ້ ພໍ່ແມ່ພີ່ນ້ອງ. ບ່າວນົງຍິນດີເປັນສະພານບຸນ ຂອບອົກຂອບໃຈ ຂອບພະຄຸນຫຼາຍໆເດີ.